ຖືກມອບໝາຍມາເລາະຊື້ເຄື່ອງຕອນ 7 ໂມງກາງຄືນ, ຊື້ກຽມປະໄວ້ຈັດງານລ້ຽງຂອງນັກຮຽນລາວໃນມື້ອື່ນ. ນີ້ສວຍ. ສົມໜ້າຄົນໄປເລາະຊອກຊື້ໝາກຫຸ່ງ. ໂມງນີ້ 7 ໂມງ ເລາະຊື້ໝາກຫຸ່ງຢູ່ຫວຽດນາມ. ໄປເບິ່ງກັນວ່າຈະເປັນແນວໃດ ຈະເຈີບໍ່? ເຈົ້າວ່າຊິເຈີບໍ່ໝາກຫຸ່ງຫັ້ນນະ? ຊິມີໃຫ້ຊື້ບໍ່ນີ້? ບໍ່ແມ່ນແຕ່ໝາກຫຸ່ງດອກ ຕະຫຼາດຫັ້ນນະປິດປະກ່ອນ. ຕະມົວໃສ່ເສື້ອຕົວດຽວມາ ໃຜຈະແລ່ນໄປເອົາເສື້ອ? ລ່າສຸດເປັນຜູ້ປະສົບໄພທ່ານໜຶ່ງ ລືມແລ່ນຂຶ້ນໄປເອົາເສື້ອແຂນຍາວ ແຕ່ວ່າລືມຫຍັງຮູ້ບໍ່? ລືມແວ່ນຕາ ລືມແວ່ນຕາ ຄອນແທັກກໍບໍ່ໄດ້ໃສ່. ດຽວນີ້ບໍ່ເຫັນຮຸ່ງຈ້າ ໄດ້ອາໄສເບິ່ງໃນກ້ອງເອົາວ່າເຂົາເຈົ້າຮອດໃສ. ແລ່ນນຳກົ້ນເຂົາເຈົ້າຢູ່ ແລ່ນໄຟຂຽວແລ້ວ. ອຸ້ຍ ອຸ້ຍ. Oh, that's real good. ຈັບມືແດ່ ເຫັນຮຸ່ງ ງາມເດ້ນີ້ ງາມ ແຕ່ວ່າຕະຫຼາດເຮົາຍັງອີກຍາວໄກ ຍ່າງໂຄ້ງໄປພຸ້ນອີກ ນະ ເຫັນບໍ່? ມາເຊັກອິນກ່ອນ ມາຖ່າຍ ມາເຊັກອິນກັນກ່ອນ. ເຂົາເຈົ້າເຮັດຫຍັງຫັ້ນ? ສວດມົນ. ເອົ້າ ເຂົາເຈົ້າສວດມົນເຈົ້າ. ລະເຮົາເດ ຖ່າຍຮູບ. ລ່າສຸດເປີດແຟລຊຍ່າງ. ວ້າຍ ແຕ່ຮູ້ບໍ່ໃນກ້ອງຄືຫຍັງ? ອັນເຍີ້ງກໍເຍີ້ງໄປທາງໜ້າເດ ເຫຼື້ອມຕາແຮງບໍ່ເຫັນຮຸ່ງ. ມັນຊິບໍ່ເຫັນເຮົາ ມັນຊິບໍ່ເຫັນຄວາມງາມຂອງເຮົາ. ມັນຊິເປັນອັນ ມັນຊິເປັນຜີແທ້. ນີ້ສວຍ ໄດ້ຍ່າງແບບນີ້ກາງຄືນ ບໍ່ແມ່ນວ່າດົນເດ້ ເລີຍ. ງາມຢູ່ໃດ໋ ວິວເຂົາເຈົ້າເປີດໄຟມາງາມເດີ. ໂມງນີ້ກໍຍັງມີຄົນມາແລ່ນຢູ່ຕະຫຼອດ. ອັນນີ້ເຂົາເຈົ້າເອີ້ນຫໍແທງກົງ ຫຼືວ່າອີ່ຫຍັງເກາະ ໜອງສຳເລັດ. ແປເປັນລາວຄືວ່າແປກໆ. ຖ້າບໍ່ໂທໃຫ້ມາສົ່ງຮຸ່ງນີ້ກໍບໍ່ມາຊ້ຳ. ນີ້ຕະຫຼາດເຮົາຊິໄປ ມາເບິ່ງກັນ ໄປ ໄປ ເອົາເບື້ອງນັ້ນລະຍັງເບື້ອງນີ້. ທີ່ເຫັນນະບໍ່ແມ່ນຂີ້ເຫຍື້ອເດີ ເຄື່ອງມືສອງຂາຍວ່າຊັ້ນ. ນີ້ເຂົາເຈົ້າກຳລັງຄົ້ນ. ຕະຫຼາດວາຍໝົດແລ້ວບໍ່ຈັກ ຕະຫຼາດເຂົາປິດປະເບິດແລ້ວ. ນີ້ຫຍັງ ໂອ້ ເນາະ ນີ້ເຂົາເຈົ້າຍ້ອງວ່າງາມ ເຂົາເຈົ້າວ່າມີແດດ. ເຂົາເຈົ້າບໍ່ໄດ້ຍ້ອງວ່າ ເຂົາເຈົ້າວ່າອັນ ອີ່ຫຍັງເກາະ ໝາກເລັ່ນງາມ. ໂອ້ຍ ປ້າເອີຍ ໄດ້ຍິນແຕ່ວ່າແດດໆ. ບໍ່ມີ ຮ້ານທີໜຶ່ງກໍບໍ່ມີ ດູດູແຊງ. ໄປເບິ່ງຮ້ານນັ້ນກັນ ດູດູແຊງກັບໝາກຫຸ່ງຂຽວເດີ. ຢູ່ນີ້ສ່ວນຫຼາຍເຂົາເຈົ້າກິນແຕ່ໝາກຫຸ່ງສຸກ ມີແຕ່ເຮົານີ້ແຫຼະ ຄົນລາວນີ້ແຫຼະກິນໝາກຫຸ່ງຂຽວ. ອຸ້ຍ ຮ້ານນີ້ມີບໍ່? ນີ້ ມີຢູ່. ມາແຕ່ໄກ ມີໜ່ວຍດຽວ. Con này không? Có. Hai quả luôn nhá. Chị được. Đây. Mình hết cái lò ở đây người ta chỉ ăn cái lửa quả này thôi. ລາວເວົ້າ ລາວຈົ່ມວ່າ ຢູ່ນີ້ກິນອັນນະ ໜ່ວຍໃຫຍ່ລະແມ່ນເຂົາເຈົ້າກິນບໍ່ເບິດ ມີແຕ່ເຮົາຄົນລາວນີ້ແຫຼະກິນ. ອາລົມດີແດ່ ອາລົມເສຍແດ່ ວ່າກັນໄປ. ໄປ ໄປຕໍ່ ໄປຕໍ່ ໄປທາງໃດ? ເຮົາໄປເບິ່ງທາງນັ້ນ. ໃສ່ນີ້ ໃສ່ ເອົາໄປປີ້ງກິນ ໂລໜຶ່ງມີແຕ່ 50 ພັນ. ມາຕັ້ງສີ່ຄົນ ໄດ້ໝາກຫຸ່ງສອງແກ່ນ. ອດຈືດ. ໝາກຫຸ່ງບໍ່ມີແລ້ວ ຕຳໝາກແຕງເອົາ. ເບີດ. ໂອ້ຍ ໄປຕະຫຼາດນັ້ນຫວາ. ເບີດ. ຕະຫຼາດນັ້ນມັນມີແບບເປີເຊັນມີຫຼາຍ ມີຫຼາຍ. 10 ໝາກເຜັດ ໝາກເຜັດດຽວນີ້ແພງແພງ. ຊື້ໝາກເຜັດເຮົາກໍໄດ້ຢາຍຊື້ເທື່ອລະໜ້ອຍ ເພາະວ່າຄັນນັ້ນຊື້ບ່ອນດຽວກັນລະໄດ້ໜ້ອຍ. ເຂົາເຈົ້າກິນເປັນໜ່ວຍ ບ້ານເຮົາລະກິນເປັນອັນໂລ. ຍ່າງກັບ. ໄດ້ສອງໜ່ວຍ ໄດ້ຜົງສອງແກ່ນ. ຈະໄປເລາະເບິ່ງຕະຫຼາດອື່ນກັນ. ສອງແກ່ນ. ຊື້ເຂົ້າປຸ້ນກັນ. ເອີຍ ເຈົ້າຈະເອົາປຸ້ນບາເກີນນະ. ມັນມີເຂົ້າປຸ້ນຂາຍແບບນີ້. ໂລໜຶ່ງ 13 ພັນ ເຂົ້າປຸ້ນຢູ່ນີ້. ແຕ່ເຂົ້າປຸ້ນຢູ່ນີ້ແຊບໆ ເປັນເຂົ້າປຸ້ນເສັ້ນນ້ອຍໆ ສົດໆ. ຊື້ເມືອມື້ນີ້ 3 ໂລ ເອົາໄປຕຳມື້ອື່ນ ມັນມີງານ. ທັງໝົດ 39 ພັນ ເອົາຄົບເລີຍ 40. ຕະຫຼາດໃກ້ປິດແລ້ວລະ ບໍ່ໄດ້ຫຍັງ ໄດ້ແຕ່ເຂົ້າປຸ້ນມາຕະຫຼາດນີ້. ຈັກໜ່ອຍເຮົາຊິໄປເບິ່ງອີກບ່ອນໜຶ່ງ. ໄປ ເດີບັກຫຼາຍ 3 ໂລ ແບກເມືອກັນ. ແບກຊ່ວຍ ວ່າຊິແບກຊ່ວຍ ແລ້ວໃຫ້ແບກຕົວໃດເກາະ? ໂອ້ຍ ຕາຍ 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 ໝູ່ກູ. ອັນນີ້ຕຳ ໄປຊື້ຫຍັງເກາະ? ໄປຊື້ໝາກນາວ ເຮັດຮ້ານໃໝ່. ນ້ອງຕູ້ເມື່ອກີ້ງອນວ່າຊັ້ນ ຄຽດ ເພິ່ນວ່າຫຍັງເກາະ? ຢູ່ນີ້ກໍມີ. ຍັງບໍ່ໄດ້ຫຍັງ ໄດ້ແຕ່ໝາກເຜັດກັບໝາກນາວ ແຕ່ເຄື່ອງລິດມານະ ເຕັມເຈ້ຍ. ເຮັດຕ່ອຍເລີຍກໍ ກະຫຼ່ຳຍັງຫົວດຽວ. ອີ່ຫຍັງກໍເບິດໄດ້ບາດນີ້. ໂອ້ຍ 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 ຊື້ຍາກສຸດກໍໝາກເຜັດນີ້ແຫຼະ. ໝາກເຜັດກັບໝາກຫຸ່ງ ຊື້ຍາກສຸດ. ເດ້ ຄືບໍ່ກັບ ຄືບໍ່ກັບສະຫຼັດວະ? ເອີ ກໍຊື້ຮ້ານລາວນີ້ແຫຼະ ຖືກແລ້ວ. ກ້ຽງແດ່. ຢາ ຊື້ໄປກິນບໍ່? ຢາກບໍ່? ງາມເດ້ ໜ່ວຍໃຫຍ່ໆ ງາມເດ້. ອັນນີ້ຂາຍເຝີ ເຝີກວນ ອີ່ຫຍັງເກາະ ເຝີກວນ ອີ່ຫຍັງເກາະ ແຜ່ນເຂົ້າຊອຍ ເອີ ແຜ່ນເຂົ້າຊອຍ. ເອີ ຍ່າງໄປຍ່າງມາລະ ເອີ ລືມນັ້ນລືມນີ້ ແຜ່ນຈັກລາວ ນອນຈັກແຜ່ນ ແຜ່ນຈັກລາວ. ເມື່ອກີ້ນີ້ມີອີນາຍໜຶ່ງ ບໍ່ໜ້າຮັກ ນີ້ລາວຢູ່ຂ້າງຫຼັງນີ້ແຫຼະ. ລາວມາຕຳ ລາວມາຕຳຂ້ອຍ ແລ້ວໂທລະສັບຂ້ອຍຈຶ່ງຕົກ ຕົກບັກແຮງ. ໃຄແຕ່ມີຂາຕັ້ງກ້ອງ ຂາກັນກ້ອງ ຍ່າງມາ ຍ່າງມາແລ້ວມັນເຫື່ອໄປເລີຍ. ແມ່ປ້າຂາຍໄຂ່ກັບຂາຍນ້ຳ ເປັນຫຍັງບໍ່ ເປັນຫຍັງບໍ່ມີ ແມ່ປ້າສອງຕູ້ນັ້ນກະນັ້ນ ຈົນບູດເລີຍ. ໃຄແຕ່ໂທລະສັບບໍ່ເປັນຫຍັງ ເຮັດໜ້າຕາເສີຍອີກ ຕຳເຮົານະ. ສຸດທ້າຍບໍ່ໄດ້ ໂອ້ ມາແລ້ວຢູ່ນີ້ ຮ້ານແມ່ປະຈຳ ເປີເຊັນ ເປີເຊັນມີຮ້ານຫຼາຍຮ້ານອີກ ຮ້ານໜ້າ ເວລາເຮົາມາອັນຮ້ານນີ້ລະເພິ່ນ ລາວຈະເວົ້າອັນຫຍັງເກາະ ພາສາຫວຽດຊ້າໆນຳເຮົາເດ້. ລາວຄິດວ່າເຮົາບໍ່ຟັງບໍ່ເຂົ້າໃຈປານໃດ ລາວຈະເວົ້າຊ້າໆໃຫ້ເຮົາເຂົ້າໃຈ. ນ້ຳສົ້ມ ກິນນ້ຳສົ້ມກ່ອນເມືອ. ໜັກຢູ່ເດ້ ຜູ້ໃດກໍໄດ້. ອັນນີ້ກະກະຫຼ່ຳ 2 ໂລ 3 ໂລ. ອັນນີ້ກະບັກຫຸ່ງສີ່ຫ້າໜ່ວຍ. ອັນນີ້ກະໝາກກ້ຽງ. ບາຍ ບາຍບາຍເດ້ ບາຍບາຍເດ້.